ຈົດໃຫ້ຮອດສາມຄົນ ສາມຄົນບໍ່? ຜູ້ໜຶ່ງ ສອງຄົນ ຍັງແຕ່ເຈົ້າ ເຈົ້າກໍຄົບແລ້ວ ໃຜແດ່ ໃຜເຂົ້າຮ່ວມ ຜູ້ໜຶ່ງ ຊື່ເຈົ້າ ຂຽນເອງ ຂຽນຊ່ອງໃບແລ້ວ. ອັນນີ້ຊິເປັນອັນເຊັນຊື່ຝ່າຍຊາຍ ພີ່ນ້ອງເອີຍ ສັກຂີພິຍານນີ້ແຫຼະ ສູ່ຂໍໃນຄັ້ງນີ້ເນາະ. ເອົາ ກໍແມ່ນໄປຜູກຄໍຕໍ່ແຂນເອົາຫຼານໃພ້ກ່ອນບາດນີ້ ພີ່ນ້ອງ. ເອົາລະມາ ເອົາເດີ ບາດນີ້ ມື້ນີ້ກໍມື້ງາມຍາມດີ ໃຫ້ຄົນນີ້ດີກວ່າເກົ່າ ດີກວ່າເກົ່າເດີ. ເອົາກັນແລ້ວກໍໃຫ້ເບິ່ງໃຫ້ແຍງ ໃຫ້ຮັກແພງກັນແລ້ວເນາະ ໜັກເບົາເອົາສູ້ແຫຼະ ທັງເຈົ້າກໍໄດ້ ມີຫຍັງກໍຄ່ອຍບອກຄ່ອຍສອນເອົາກັນຫັ້ນແຫຼະເດີນາງເດີ. ເປັນຄູ່ສ້າງຄູ່ສາເນາະ ໃຫ້ຫາເງິນຫາຄຳກໍໃຫ້ໄດ້ໃຫ້ໝານເດີ. ນາງມາ ໂອເຄ ເອົາ ມາ ບາດນີ້ ອັນນີ້ກໍເປັນ ໂທ້ ລົມພັດໜາວເຢັນເຢືອກໆ ພີ່ນ້ອງເນາະ. ເປີດຄລິບເປີດພາບອີກວັນນີ້ ໃນຄລິບນີ້ ແປກຫູແປກຕາແດ່ເດີພີ່ນ້ອງເດີ. ພໍດີທາງບ່າວຕູນໄດ້ ອັນນີ້ພີ່ນ້ອງມາພີ້ຢູ່ບ້ານໂນນເນາະ ເມືອງຈຳພອນ ແຂວງສະຫວັນນະເຂດເດີພີ່ນ້ອງເດີ. ພໍດີທາງບ່າວຕູນເອງເນາະ ກະມາຜູກແຂນ ຫຼືວ່າມາຂໍເມຍໃຫ້ກັບທາງຫຼານຊາຍວ່າຊັ້ນຊະ ຫຼືວ່າເປັນເຈົ້າໂຄດກໍວ່າໄດ້. ພໍດີພຸ້ນ ທາງຫຼານເນາະ ກະໄດ້ມື້ງາມຍາມດີ ຫຼືວ່າມາຂໍເມຍໃຫ້ເນາະ ແຕ່ວ່າໃນລາຄາວ່າຊັ້ນ ຫຼືວ່າຄ່າສິນສອດວ່າຊັ້ນຊະ ກະບໍ່ຮູ້ວ່າຊິເທົ່າໃດ. ຄັ້ງແລກຂອງບ່າວຕູນເດ້ນີ້ພີ່ນ້ອງເອີຍ ທີ່ໄດ້ມານັ່ງເປັນເຈົ້າໂຄດຟັງນຳເພິ່ນນີ້ເນາະ. ກໍຖືວ່າເຖົ້າເຕີບແລ້ວ ເປັນທັງປູ່ຄົນ ເປັນທັງຜູ້ເຖົ້າຄົນເນາະ ບ່າວຕູນກໍໄດ້. ເອົາ ກະນີ້ກໍຊິແມ່ນເຮືອນຊານຂອງ ໜ້າຊິແມ່ນທາງເຈົ້າສາວເພິ່ນເນາະ ກະມື້ໄຫວ້ມື້ຂໍ ກະຊິປະມານນີ້ແຫຼະພີ່ນ້ອງ ເພາະວ່າຍັງໜ້າຊິຜູກແຂນນ້ອຍນຳແດ່ເນາະ ເນື່ອງຈາກວ່າພຸ້ນແຫຼະ ຖ້າເພິ່ນມີເງິນມີຄຳ ມີມາຫາໄດ້ ກະຈັ່ງຄ່ອຍແຕ່ງງານວ່າຊັ້ນຊະ. ໝູ່ບ້ານນີ້ກະຄົງຊິບໍ່ຫຼາຍຫຼັງຄາເຮືອນພີ່ນ້ອງ. ເບິ່ງນີ້ເດ້ ຮອດຢູ່ບໍ່ 20 ຫຼັງຄານີ້? ອັນນີ້ກໍຊິແມ່ນງານຫຍັງນີ້ ງານຄົນ ງານສົບບໍ່ ຫຼືວ່າແນວໃດ? ໂອ້ ເນາະ ເອົາ ດຽວເບິ່ງນຳກັນເນາະພີ່ນ້ອງເນາະ ລໍເບິ່ງລໍຊົມນຳກັນວ່າເປັນແບບໃດ. ທາງບ່າວຕູນກໍບໍ່ເຄີຍຈັກເທື່ອ. ດຽວໄປຟັງເພິ່ນເວົ້າເພິ່ນວ່າກ່ອນ ວ່າຊິແບບໃດ ເພິ່ນຊິເວົ້າແບບໃດ ຄ່າດອງ ເພິ່ນຊິເອີ້ນຈັກລ້ານ ຄຳຈັກບາດ ງົວຈັກໂຕ. ນີ້ກໍເປັນຊົນເຜົ່າລາວເທິງພີ່ນ້ອງເນາະ ເພິ່ນມາໄດ້ເມຍຢູ່ພີ້ວ່າຊັ້ນ. ຄືຊິໜັກຢູ່ດອກ ຮີດທາງລາວເທິງນີ້. ດຽວເບິ່ງນຳກັນເນາະ ບ່າວຕູນຈະເປັນບາງຊ່ວງບາງຕອນນັ້ນແຫຼະ ຫຼືວ່າເກັບພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ແຕ່ລະປະເພນີ ແຕ່ລະໝູ່ບ້ານ ແຕ່ລະເມືອງ ແຕ່ລະແຂວງວ່າຊັ້ນຊະ ອາດຈະບໍ່ຄືກັນເດີພີ່ນ້ອງເດີເນາະ. ດຽວເບິ່ງນຳກັນ. ແມ່ນບໍ່ຫຳນີ້? ແມ່ນ ແມ່ນຢູ່. ແມ່ນ. ນີ້ແຫຼະຫຼານຊາຍພີ່ນ້ອງເອີຍ. ສະບາຍດີພີ່ນ້ອງນັ້ນລະ. ສະບາຍດີ. ໂດຍ ອັນນີ້ເປັນເຮືອນ ອັນນີ້ບໍ່ ເຈົ້າສາວເພິ່ນບໍ່? ແມ່ນ. ໂອ້ ເຈົ້າສາວ. ເອີ ມາຂໍເມຍໃຫ້ຫຼານພີ່ນ້ອງ ຫຼືວ່າແນວໃດ ກະເບິ່ງນຳກັນ. ໝູ່ບ້ານນີ້ກໍຫຼາຍຫຼັງຄາຢູ່ບໍ່? ຮອດບໍ່ 20? ຮອດຢູ່. ບໍ່ ສົ່ງໄປທາງພຸ້ນແດ່ເນາະ. ໜອງປັກໃກ້ຊີ້ກໍມັນກໍໄດ້ແຕ່ຫາປາຫັ້ນແຫຼະຊັ້ນ. ແມ່ນ ດຸຫາແລ້ວກໍໄດ້ກິນ ຄືວ່າຫັ້ນແຫຼະ. ເວົ້າບ້ານໂນ້ນເພິ່ນມີນຳ. ແມ່ນໄດກັນ ຮະ ຊິມາເອົາຜົວຢູ່ພີ້ບໍ່ໂຕກະ ຮະ? ໃຫ້ມາເອົາຢູ່ນີ້ ລາວວ່າຈະໄດ້ຢູ່ນຳອ້າຍ. ເອີ ໂອ້ຍ ເຮັດໄດ້ ນຸ່ງແນ່ນະ ມີແຕ່ນ້ຳອ້ອມຢູ່ນີ້. ບໍ່ ຢ້ານມັນຖ້ວມຫັ້ນແຫຼະ. ເອີ ແຕ່ຊິເຢັນເນາະ. ໂອ້ຍ ສຸດແລ້ວນີ້ ມັນໂລ່ງ. ຢູ່ນູນ ຢູ່ນູນໂປໂລນີ້. ຂຶ້ນໄປເດ້. ຂຶ້ນເຮືອນ ສັ່ນແທ້. ໄປໝູ່ ຂຶ້ນໄປນຳ. ບ້ານສີວິໄລ. ເຖົ້າແກ່ສອງກ້ຳສອງພາຍພີ່ນ້ອງເອີຍ. ນີ້ກໍຫຼານ ນີ້ກໍໄດ້ ຈັກໜ້ອຍກໍ ຖາມເອົາຜົວຢູ່ພີ້. ຊິເອົາຜົວຢູ່ພີ້. ໂອ້ຍ ບ່າວບໍ່ໄດ້ມາອີກໄດ໋. ຊ້ອມໄວ້ ຊ້ອມໄວ້. ໃຫ້ຕູນມາຄືເກົ່າ. ວ້າໂຕ ໄປ ຫຍັບຂຶ້ນອີກໜ້ອຍໜຶ່ງ. ອຶບ ອາບແດດນີ້ແຫຼະ ເຮົາໄຄແດ່ໜ້ອຍໜຶ່ງ. ຮະ ຫຍັບໄດ້ບໍ່ຮະ? ໄປ ໄປພຸ້ນຈ້ະ. ໄປ ເຂົ້າໃນໂລດເດີຕູ້ເອີຍ ເຂົ້າໃນໂລດເຈົ້ານະ. ເບິ່ງກ່ອນພີ່ນ້ອງ ໄດ້ຢູ່ຕູ້ ພໍແຮງແລ້ວເນາະ. ຮະ ຂຶ້ນມາໝົດໝູ່ແລ້ວບໍ່ບັດນີ້? ຄືຊິເບິດແລ້ວເນາະບັດນີ້. ນັ້ນແຫຼະ ກໍຊິໄດ້ເຂົ້າວຽກແລ້ວບັດ. ໄມ້ເຈັບຄູລາວຈົບເພິ່ນເງິນ 50 ພັນ ແລ້ວຄັດພໍເຖົ້າແກ່ເພິ່ນ. ຖ້າເຂົາເວົ້າໃກ້ໆ ນະ ບໍ່ໄດ້ຍິນຄັກປານໃດນະ. ເອີ ເນາະ ມັນໜາວຢູ່ກັນເນາະ. ຫຍັບເຂົ້າມາໃກ້ໆກັນແດ່. ຢ້ານກັນນີ້. ເອີ ຢ່າມາຫຼາຍຄົນກວ່ານີ້ເນາະ ຕີກັນຄົນບໍ່ໄດ້ເນາະ. ຫຍັບຂຶ້ນສູງໆ ນັ້ນໜຶ່ງ ອັນດອກໄມ້ທຽນຄູ ລາວຈົບເຖິງ ເງິນ 50 ພັນ. ອັນນີ້ຕັດລະ ກະຈອກກ່ອນ ປາຈານກໍຫຼານເຂົາມວຍນະ ຕອນນີ້ຈານ ຈານໃນໝໍ ໂອ້ຍ ມີອະໄລຢູ່ບ້ານ. ເຮີ້ຍນະ ລອງເປັນມາ ບໍ່ເປັນກັນໄດ້ລະ ເດີ ຕານ້ອງເດີ ສຸດເດີ ມາຫຼາຍຄົນ ອັນນັ້ນກໍຢູ່ຄົນດຽວນີ້ ເອົາ ເວົ້າຕໍ່ ມາພີ່ ຈະເຫັນເວົ້າ ເຄີຍສອງກ້ຳສອງພາຍພີ່ນ້ອງເນາະ ໄດ້ມານັ່ງໂອ້ລົມກັນວ່າຊັ້ນຊະ ມາຂໍລູກໃຜຫຼານນາງເນາະ ຂໍສູ່ ຫຼືວ່າຂໍເມືອເຮືອນ ຂໍສູ່ ຂໍສູ່ ຂໍສູ່. ຢ້ານວ່າເນາະ ທາງພຸ້ນເພິ່ນຈະເອົາເມືອເຮັດໄຮ່ໄຖນາກໍມີ ກໍບໍ່ວ່າຫຍັງ ເຂົາວ່າສູ້ກໍສູ້ເນາະ ຢູ່ຕາຫາໂຄດເນາະ. ດຽວນີ້ອັນໄຂຄຳປາກ ເງິນຜູ້ຂໍເຖົ້າແກ່ 3 ລ້ານ. ໄດ້ຍິນແລ້ວບໍ່? ເງິນໄຂຄຳປາກ 3 ລ້ານ. ແຕ່ເພິ່ນຊິເວົ້າຄ່າດອງໃຫ້ຟັງ ຈັ່ງຊິເວົ້າຄ່າສິນສອດ ເວົ້າເປັນຈຸດເປັນຈຸດ ເປັນຈຸດແລ້ວນີ້ກໍ ແມ່ນແຫຼະ. ດຽວຈະເວົ້າຈຸດອ່ອນເນາະ ດຽວຈະເວົ້າ. 3 ລ້ານ 3 ລ້ານ. 3 ລ້ານກໍຕາມເຄີຍນີ້ແຫຼະ ຫວ່າງກີ້ນີ້ກໍບ້ານໂຄກນ້ອຍ ກໍຫຼານເຈົ້າຂອງນີ້ ເຈົ້າຂອງກໍບໍ່ໄດ້ຢູ່ ຄາວຽກ ຢູ່ບ້ານຫົວພາຍ ບ້ານໂຄກນ້ອຍ ໂຄກກະວາຍ. ຈຸນັ້ນເດ້ ວັນແສນມາ ວັນແຫວນ ລ້ານວັນແຫວນ. ກໍຄັນນັ້ນແຫຼະ ໜັກຈະໜັກເດີ ໜັກເນາະ. ຊິບໍ່ ຈະປົກກໍໄດ້ ນັບ ນັບໂລດ ນັບສອງກຳສອງພາຍ ຖ້າມັນເຫຼືອກໍຄືນ ບໍ່ພໍຖາມ ຄັນມັນວິດແລ້ວ ມັນເນາະ ມັນວິດແລ້ວຂໍບໍ່ໄດ້ແລ້ວບາດນີ້ ບໍ່ໄດ້ນັບ. ສີ່ ຫ້າ ຫົກ ເຈັດ ແປດ ເກົ້າ ຕົວຫ້າ ມັນມານຳ ມັນບໍ່ພໍແລ້ວກໍມິດໄປເລີຍ ນັບລາວໂລດບໍ່ງາມເລີຍ ລືມ ບາງເທື່ອມັນຕິດກັນ ມັນມີ ເຫຼືອແລ້ວມາທີ່ ບໍ່ພໍຈະຖາມເດີ ອາຍຄົນ ບໍ່ພໍລະບາດນີ້. ຫົກ ເຈັດ ແປດ ເກົ້າ 10 ເນາະ. ເຈັດ ແປດ ເກົ້າ 10 ພໍ ຄົບ 3 ລ້ານ. ຄົບ 3 ລ້ານເນາະ. ບັດນີ້ອັນສິນສອດຄ່າດອງ 60 ລ້ານ. ງົວຕາຍຄວາຍເປັນ ຄຳບາດໜຶ່ງ. ໄດ້ຍິນແລ້ວບໍ່ລາວ? ຮະ? ນີ້ເປັນຜູ້ໃຫຍ່ທາງອັນນີ້ພີ່ນ້ອງເອີຍ ທາງຝ່າຍຍິງ ແລ້ວຈັກກໍບໍ່ໄດ້ເນາະ ຂອບ 20 ລ້ານ ຄຳສອງສະລຶງ ຂໍຄືນ ງົວເປັນງົວຕາຍ ຂໍຄືນໄດ້ແລ້ວ ມັນບໍ່ມີ ຊິເຮັດอะไรສັດ ແມ່ນລະ ອັນນີ້ກໍຫຍັບໃສ່ບໍ່ ອັນນັ້ນກໍຫຍັບຂຶ້ນ ອັນນັ້ນກໍຈຸກັນເນາະ ບໍ່ເກີນສາມເທື່ອກັນແລ້ວລະ ເຂົາຊິເວົ້າກັນແລ້ວ ດອນຕໍ່ດອນ 50 ລ້ານ ຄຳບາດໜຶ່ງ ງົວຄວາຍຄືເກົ່າ. ເອົາ ເອົາແລ້ວເລີຍເນາະ. ຂໍ 40 ແມ່ນຫຍັງ? ໂອ້ ເລັ່ງລົດມາ 40 ລ້ານ ເທົ່າໃດເພິ່ນຂໍນະ? 40 ລ້ານ 40 ລ້ານ. ຄຳເດ້ ຄຳບາດໜຶ່ງ ບາດໜຶ່ງເກົ່າແລ້ວ ຄືເກົ່າແລ້ວ 40 ລ້ານ ຂຶ້ນ 40 ລ້ານ ຈູງລົດໄປລົດ ເພິ່ນຂໍຫັ້ນບໍ່? ເຈົ້າ. ເປັນຈັ່ງໃດເຈົ້າຂອງເຮືອນ? ຕິດຕໍ່ປອງດອງກັນໄດ້ບໍ່ ຫວ່າງສອງກຳສອງຝ່າຍ ແກ້ວທອງສອງພັນເນາະ? ເຈົ້າເວົ້າກັນແລ້ວແລ້ວຫວາ? ເວົ້າກັນແລ້ວແຫຼະ ນະ ເດ້ ສ່ຳນັ້ນລະ 40 ລ້ານ ງົວສອງໂຕ ງົວເປັນງົວຕາຍ ຄຳບາດໜຶ່ງ ເຂົ້າຂອງ 2 ສະຫຼຶງ 20 ລ້ານ ຄຳ 2 ສະຫຼຶງ ເຂົ້າຂອງນະ. ເຂົ້າຂອງມື້ແຕ່ງ ຄຳ 2 ສະຫຼຶງ ເຂົ້າຂອງມື້ແຕ່ງ ຄຳ 2 ສະຫຼຶງ ລະຢ່າງທີ່ວ່າ ຄຳ 2 ສະຫຼຶງ ເອົາບໍ່ ບໍ່ ເຈົ້າວ່າຄືກັນ ສາທຸ ວັນເສົາປະກອບວັນງານ ມັນໂຊກມັນໝານນັ້ນແຫຼະ ເງິນແສນໄຫຼມາທຸກຝ່າຍ ທຸກຝ່າຍ ຈົບ. ຍັງອີກວັກໜຶ່ງເດີ ພ້າວ ຍັງອັນຮີດສອງກຳສອງຝ່າຍ ຮີດທາງນີ້ ຮີດທາງນັ້ນ ເວົ້າກັນໄດ້ບໍ່? ກິນເຫຼົ້າ ກິນເພິ່ນ ບັດນີ້ເດີດອງເດີ ຂຶ້ນກັບຕົວທ້າວບາດ 7 ລ້ານ ຖ້າມັນບໍ່ທັນ ມື້ນີ້ບໍ່? ແມ່ນ ມື້ນີ້ ຂໍຫ້າຊາດອງເອີຍ ມັນບໍ່ມີ ບໍ່ມີ ແມ່ນຊັ້ນວ່າຊີ້ດອກ ເວົ້າປີພໍງາມຊະ ຂໍຫ້າຊະ ຍັງຄ້າງກັນ 15 ລ້ານ 15 ວ່າເທົ່າໃດໄດ້ອີກ ໄດ້ດອກ ບັດນີ້ແຫຼະ ເອົາເຖາະ ເອົາໂລດ ເອົາ ໂລດ ໜ້າບ້ານມັນກ່ອນ ໄທແລ້ວແຫຼະ ຂຶ້ນແລ້ວກໍໄທ ເອົາມາໃສ່ເລີຍ ເອົາ ບ່າວຕູນຊິເວົ້າຢ່າງໃດ ພີ່ນ້ອງກໍຟັງເພິ່ນເນາະ ຫຼືວ່າເບິ່ງໄປນຳກັນ ໃນການສູ່ຂໍ ຂໍລູກຂໍເມຍວ່າຊັ້ນຊະ ຄ່າສິນສອດກໍຖືວ່າຕົກລົງເປັນເອກະສັນເນາະ. ສະບາຍເດ້ ສະບາຍ ສະບາຍ ບໍ່ໄດ້ຖົກໄດ້ຖຽງ ໂອ້ ມັນ ແຮງລົມຊ້ຳ ໂອ້ ບົນລຸເນາະ ໂອ້ຍ ເງິນຫຼາຍໂພດເນາະ ບໍ່ຕິແລ້ວຕົວນີ້ ເຈົ້າກິນຫຼາຍສອງຄົນນະ ບໍ່ຄ່ອຍກິນ ເພື່ອຮອບນັ້ນ ປາດໂທ້ເນາະ. ທຳມະດາ ເອົາລະ ຕົວພີ້ ນັ້ນ ນັ້ນ ລອງຕົວພີ້ມື້ແລງເຈົ້າມາໄດ້ ໂອ້ຍ ມື້ແລງ ມັນຢູ່ຕະຫຼາດໝູ່ ພຸ້ນ ເສື້ອເທາະນາຍບໍ່ນະ ເສື້ອຕະຄານແດ່ ເດີນ ຈຳນາຍກະເຕະ ໂຮງຈຳ ຈຳກະເຕະ ເອົາຫຼາຍຈຳໂລດລານ ບໍ່ກໍບໍ່ໄດ້ນຳ ເຮົາກໍເຕະການຮັກສາກັນເນາະ ຈຳຫຼາຍກະເຕະ. ອັນນີ້ເກັ່ງຈະບອກກະເທື່ອ ບັດນີ້ມີແຕ່ງເດີດອງເດີ ຮີດໄພຍິງ ຖ້ວຍ 15 ໃບ ໄກ່ 15 ໂຕ ຖ້ວຍ 15 ໝູແຕ່ງໃດ ກະໂຕ ສອງແຜ່ນ ໄດ້ລະແຜ່ນນີ້ ໝໍ້ໜຶ່ງ ໝໍ້ໜຶ່ງໜ່ວຍ ເຫງົາໜຶ່ງດວງ. ໂອ້ ຊິໄປຕີເຫງົາອີກ ໂອ້ ເນາະ. ເອົາໄມ້ທຳລານີ້ແຫຼະ. ບໍ່ແມ່ນເຫງົານະດອກ ມີແຕ່ບານເກັດເຮົາກໍໄດ້ຕາມ. ໂອ້ ໂຕ່ງນ້ຳນົມໜຶ່ງຄັນເທົ່ານັ້ນແຫຼະ. ໂອ້ ມື້ນີ້ເອົາມາແລ້ວເດ້ ໝໍ້ກໍໄດ້ ແລ້ວ ໝໍ້ມາແລ້ວ ມື້ນີ້ຍັງບໍ່ຫາກເພິ່ນ ມາແຮກແນວນັ້ນ ຕໍ່ໄປໜຶ່ງບັດນີ້ ໄດ້ແລ້ວເດ້ ໄດ້ແລ້ວເດ້ ກັບມື້ແຕ່ງກັບໂຕະໃບໜຶ່ງ ກັບໝໍ້ໜຶ່ງໜ່ວຍ ເຫງົາໜຶ່ງດວງ ໂອ້ ໜຶ່ງຄັນ ກັບຈວຍ 15 ໃບ ໄກ່ 15 ໂຕຫັ້ນແຫຼະ. ໝູດຳປອດໜຶ່ງໂຕ ໝູດຳປອດໜຶ່ງໂຕ. ໝູດຳປອດ ໝູດຳປອດ ໂອ້ ໝູໜຶ່ງໂຕ. ໝູບໍລິການ ໝູບໍລິການ ໝູດຳປອດໜຶ່ງໂຕ. ບໍ່ໄດ້ຈົດເນາະ ບໍ່ຈື່ກໍຊິຈົດໃນຫັ້ນແຫຼະ. ບັດນີ້ ຈົດລົງໂລດນີ້ແຫຼະ ໃນໃບນີ້. ດອງມີຫຍັງແດ່ກໍຈົດຢູ່ຫັ້ນ. ໄປຈົດນັ້ນແຫຼະ ກໍລາຍລະອຽດ. ເຈົ້າແຕ່ງຂ້ອຍ ຂ້ອຍແຕ່ງເຈົ້າ ບໍ່ແມ່ນ ເຈົ້າຕ້ອງແຕ່ງໃຫ້ເຈົ້າໂຄດ ເຈົ້າໂຄດແຕ່ງໃຫ້ເຂີຍ ໂຕຮີດຫັ້ນ. ຮີດທາງເຈົ້າກໍມີຫຍັງແດ່ເນາະ. ມີຮີດທາງເຈົ້າມີຫຍັງ ແດ່ ບໍ່ໄດ້ບໍ? ໂດຍ ອັນຮີດທາງຜູ້ຍິງ ໃຫ້ຜູ້ຍິງແຕ່ງ ຮີດທາງຜູ້ຊາຍ ຜູ້ຊາຍແຕ່ງ ບໍ່ໄດ້ ມັນບໍ່ແມ່ນ. ໄດ້ຄືກັນ ເຮົາຈະວ່າອອກໃຫ້ແຕ່ຂ້ອຍ. ໄດ້ອອກໃຫ້. ໃນຈຳນວນໄກ່ 15 ໂຕຫັ້ນ ກັບໝໍ້ ກໍບໍ່ເປັນ ໄດ້ຄືກັນ. ຄັນມັນບໍ່ມີກໍເວົ້າຖືກຕ້ອງກັບນ້ອງກໍໄດ້. ເອີຍ ເຮົາບໍ່ມີໄດ໋ ຢູ່ພຸ້ນໄກ່ມັນຫາຍາກ ຫຼືວ່ານັ້ນກໍໃຫ້ທາງພີ້ຫາໃຫ້ກໍໄດ້ ເສຍເງິນໃຫ້ໄດ້. ແນວນັ້ນເນາະ. ເດີ ຂ້ອຍຊິເວົ້າບັດແຈ້ງໆ 15 ໂຕໄກ່ນ້ອຍລະຫວາ ມື້ແຕ່ງພຸ້ນເນາະດອງ. ມື້ແຕ່ງ ມື້ແຕ່ງ ມື້ແຕ່ງຫັ້ນນະ ຫາເອງກໍໄດ້ ມັນກໍບໍ່ໄດ້ໜັກປານໃດດອກ ອັນນີ້ ໄກ່ນ້ອຍນະ. ໄກ່ນ້ອຍນີ້ແຫຼະ ສ່ຳປະມານນີ້ແຫຼະ. ພໍດີໄກ່ແບບຄືບ້ານເຮົາໃສ່ຫົວປາເນາະ. ແຕ່ໝູນຳຫ້ອຍງົວຕ້ອງໃຫ້ມັນໄດ້ ໄດ້ເຂົາຫາເຂົາເອງກໍໄດ້ ເພາະວ່າມື້ແຕ່ງຈັກມື້ໃດ ແຕ່ມີນັດຢູ່ວ່າ 2027 ພຸ້ນລະ ປີໜ້າ. 2027 ປະມານນີ້. ເປັນດອງຫຼາຍໄດ໋ ຢູ່ຄອນແຕ້ກະມີແຕ່ຊາຍພີ່ຊາຍນ້ອງ ກໍເອົາຢູ່ພຸ້ນເບິດ ຢູ່ພຸ້ນເອົາພີ້ ພີ້ເອົາພຸ້ນ ເອົາ. ຮອດໄໝ? ມາ ລວມເບິດຫັ້ນ ເຄື່ອງບູດເຄື່ອງເນົ່າ ຢູ່ໃນ 3 ລ້ານ 5 ໝົດເທົ່ານັ້ນ ໝົດແລ້ວ ໝົດຢູ່ໃນຫັ້ນ. ບໍ່ແລ້ວກໍຊິຈົດໃນເຈ້ຍ ແລ້ວກໍເໜັບເຂົ້າໃສ່ອັນໃບສູ່ຂໍ ຮອດມື້ແຕ່ງ. ແມ່ເວົ້າຫຼານໆ ໄປຫາແມ່ລະ ຕົກຫ້າຄົນບາດນີ້ ຄົນລະຈັກຄົນໄດ໋. ຫົວໂລໂລ ຊິບໍ່ເຫຼືອໄວ້ ເມຍຊິບໍ່ຈຳນາ ງົວ ງົວກໍງົວຈະໄດ້ ເອົາ ໃຜ ລາວ ງົວກໍງົວ ອັນຕາຍຈະໄດ້ມື້ລະ ນົກໃຫ້ເພິ່ນກົກຮາກ ເພິ່ນຢາກໄດ້ ເພິ່ນຢາກໄດ້ 2 ລ້ານ ກົກຮາກເພິ່ນໄດ້ລ້ານໜຶ່ງ 2 ລ້ານ ລ້ານໜຶ່ງ 2 ລ້ານ 2 ລ້ານ ນັ້ນຍັງ 2 ລ້ານນະ ນັ້ນກົກຮາກ ກົກຮາກ ກົກຮາກ ນົກກົກຮາກເຂົາ ແຕ່ເພິ່ນໝາຍເດ້ ເພິ່ນໝາຍແລ້ວ ແຕ່ຕ້ອງໄດ້ເສຍ ເພິ່ນວ່າຈະໄດ້ 2 ລ້ານ ເຈົ້າກໍຂໍລົງ ບໍ່ດອງ ດອງ ຂໍອະນຸຍາດເດີ ອັນນ່າ ມາຖາມ ມັນຄືວ່າບໍ່ມີເງິນກົກຮາກກົກຮີດ ຄືບໍ່ມີ? ບໍ່ແລ້ວ ກໍເຈົ້າເຮືອນເພິ່ນ ເພິ່ນກໍມອບໃຫ້ກົກຮາກຄືກັນ ໄດ້ເປັນຜູ້ເວົ້າໄດ້ ກໍເຂົາກໍມອບໃຫ້ເຖົ້າແກ່ແລ້ວ ດອງ ມອບໃຫ້ເຖົ້າແກ່ແລ້ວ ເພິ່ນມອບໃຫ້ເຖົ້າແກ່ໄດ້ ກ່ອນບໍ່ໄດ້ ເພິ່ນເວົ້າກ່ອນບໍ່ໄດ້ ຕົວນັ້ນເວົ້າກ່ອນບໍ່ໄດ້ ເພາະອັນທີ່ຂ້ອຍຖາມມື້ນັ້ນນະ ຂ້ອຍຖາມວ່າມີຫຍັງແດ່ຫັ້ນນະ. ກໍແມ່ນ ຊັ້ນແລ້ວມັນກໍຕ້ອງໄດ້ມີອັນເຄື່ອງອັນເມື່ອເຮັດຢູ່ພຸ້ນ ເພາະວ່າເຮັດ ອ່ານ ອ່ານບໍ່ເຫັນຮຸ່ງ ໂດຍ ໂດຍ ເອົາ ຟັງນຳກັນເດີ ຊັ້ນເດີ ຮີດຄອງທາງນີ້ເນາະ. ເຮັດອັນນີ້ດອກ ມັນຕ້ອງກິບໃສ່ອັນນັ້ນ ກິບໃສ່ອັນນັ້ນ ເອົາ ໃຫ້ເຈົ້າອ່ານ ຟັງຊື່ ອ່ານຟັງຊື່ດອກ ອ່ານໃຫ້ຟັງຊື່. ໜຶ່ງນີ້ ໝອນໜຶ່ງໜ່ວຍ ສິ້ນຜືນແພວາ ແລ້ວກະເງິນ 200,000 ໝູໜຶ່ງໂຕ ເສື່ອນອນ ຜ້າໜຶ່ງຜືນ ສາດໜຶ່ງຜືນ. ໃຜເມືອເຮືອນ ບັດມື້ແຕ່ງດອກ ມື້ແຕ່ງ ມື້ແຕ່ງ ເອົາໃຜມາຢ້ຽມເຮືອນລະ. ໂດຍ ແມ່ນມີຕາມນີ້. ມື້ແຕ່ງແລ້ວຈະເມືອເຮືອນບໍ່? ເອີ ບັດມື້ແຕ່ງ ບັດເມືອເຮືອນນະ ບັດ ເອົາໃຜມາຢ້ຽມເຮືອນ ຢ້ຽມເຮືອນຫັ້ນນະ ບໍ່ໃຫ້ມາແຕ່ງ ມາຢ້ຽມເຮືອນ. ແມ່ນ ໃຜມາຢ້ຽມເຮືອນ. ໂຕນີ້ຫັ້ນ ຂ້ອຍຊິເວົ້ານີ້ເສຍດອງເອີຍ. ຄັນວ່າແນວອື່ນຮັບໄດ້ໝົດນີ້ ໂຕໝູນີ້ບໍ່ໄດ້. ຄັນຮັບໝູຖືວ່າທາງສະເພາະນີ້ແຕ່ງເອົາລູກເຂີຍແລ້ວ ເຮັດລະເທິງມັນນັ້ນ ເງິນເປັນໝື່ນເປັນນັ້ນຮັບໄດ້. ໝູນີ້ ໝູຮັບບໍ່ໄດ້ ເຈົ້ານີ້ບໍ່ໄດ້. ຖືວ່າຂ້ອຍນີ້ແຕ່ງເຂີຍ ຄັນເຮັດ ເອົາໄດ້ ຄັນນັ້ນໄດ້. ໄດ້ ຄັນ ເມືອຢ້ຽມອັນເຮືອນຍ່າ. ເອີ ໄດ້ ມື້ແຕ່ງພຸ້ນ ມື້ແຕ່ງ. ໄດ້ ຄັນນັ້ນ ຄັນໝູນີ້ບໍ່ໄດ້. ສະບາຍແລ້ວນະ ມັນ ເອີ ເອົາແບບສະບາຍແລ້ວນະ. ນ້ອຍໃກ້ເດືອນຍາວພີ້ໃດ ນ້ອຍບໍ່ໄດ້ເດ້ເນາະ. ເບິດຜູ້ເບິດແມ່ແຫຼະ. ເອີ ກະແນວມັນນີ້ດອກ. ເດັກນ້ອຍພັດຊິມາ ໃຜຈະນັ່ງກິນຊິ. ເດັກນ້ອຍກິນບໍ່ເປັນແລ້ວບໍ່? ພັດເອົາໃຜມາຢ້ຽມເຮືອນພຸ້ນ ອັນນີ້ນະ. ບັດແຕ່ງບັດຫຍັງຫັ້ນນະ ແຕ່ງແລ້ວຜູກຄໍຕໍ່ແຂນ ແລ້ວເອົາມາຢ້ຽມເຮືອນພຸ້ນ ແລ້ວກໍມາພີ້ກັບມາອີກຫັ້ນນະ. ເອີ ຮີດມັນ ເຫັນບໍ່ດອກ? ແຕ່ງຊຸດນ້ອງ ແຕ່ງເມືອເຮືອນນີ້ ແຕ່ງເມືອເຮືອນນີ້ຕ້ອງໄດ້ນຳກິນໝູ. ເອີ ແນວມັນແຫຼະ ໝູໂຕໜຶ່ງ. ອັນນີ້ເຂົາແຕ່ງໂຊ ເຮົາຈະມາແຕ່ງໂຊ. ເອີ ມາຢ້ຽມເຮືອນ. ເອີ ຮີດແຕ່ຂ້ອຍແບບນັ້ນ ຄູ່ຄົນ. ແມ່ນໆໆ. ເອີ ອັນນັ້ນເມືອເຮືອນຊື່ໆ ບໍ່ໄດ້ນອນດອກ ເມືອແລ້ວກໍກັບມາ. ເອີ ໃຫ້ນອນກໍໄດ້ ເອົາພື້ນມາຊະ. ເມືອແລ້ວກໍເຮືອນປູ່ເຮືອນຍ່າ ແລ້ວກໍນອນ ຈະນອນກໍນອນ. ບໍ່ ບໍ່ໃຫ້ນອນເຮືອນ ໂອ້ ເຂົາໄປນອນທົ່ງນາຕາຍ. ເອີ ຖ້າບອກເມຍຈະໄດ້ໄດ. ໂອ້ ກໍມັນກໍລືມເນາະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ. ບົດບັນທຶກການໄຫວ້ຂໍຄູ່ບ່າວສາວ ໃນຄັ້ງວັນທີ 9 ເດືອນ 1 ປີ 2026 ອີງໃສ່ຂໍ້ຕົກລົງຂອງເຖົ້າແກ່ ພ້ອມດ້ວຍເຈົ້າໂຄດລຸງຕາທັງສອງກ້ຳສອງຝ່າຍ ຄືຝ່າຍຊາຍ ແລະ ຝ່າຍຍິງ ພ້ອມທັງອຳນາດການປົກຄອງບ້ານ ໄດ້ເຫັນດີເປັນເອກະພາບກັນໃນການຕົກລົງໄຫວ້ຂໍຄູ່ບ່າວສາວ ໃນການສ້າງຄອບຄົວໃໝ່ ໃຫ້ແກ່ທ້າວສີພາ ອາຍຸ 19 ປີ ອາຊີບເຮັດນາ ເຊິ່ງເປັນບຸດຂອງທ້າວຄຳບາງ ແລະ ນາງຕາ ປັດຈຸບັນຢູ່ບ້ານໂຄກໃຫຍ່ ໜ່ວຍ 19 ເມືອງອຸທຸມພອນ ແຂວງສະຫວັນນະເຂດ ໄດ້ໄຫວ້ຂໍກັບນາງແປ້ງ ອາຍຸ 18 ປີ ອາຊີບເຮັດນາ ເຊິ່ງເປັນບຸດຂອງທ້າວເລັກ ແລະ ນາງດວງ ປັດຈຸບັນຢູ່ບ້ານສີວິໄລ ໜ່ວຍ 13 ເມືອງຈຳພອນ ແຂວງສະຫວັນນະເຂດ. ໃນການຕົກລົງຂໍຄັ້ງນີ້ ໄດ້ພ້ອມກັນເຫັນດີຕົກລົງຕາມຮີດຄອງປະເພນີສ້າງຄອບຄົວໃໝ່. ສິນສອດຄ່າດອງທັງໝົດລວມເປັນເງິນຢູ່ 40 ລ້ານກີບ, ຄຳໜັກ 1 ບາດ, ງົວໜຶ່ງໂຕ, ຄວາຍໜຶ່ງໂຕ. ເງິນຈະທອດໃນມື້ແຕ່ງດອງມີເງິນຢູ່ 20 ລ້ານກີບ, ຄຳໜັກ 2 ສະຫຼຶງ. ຂຶ້ນກັບຕົວທ້າວຄືມື້ນີ້ເນາະ ມີເງິນຢູ່ 5 ລ້ານກີບກັບໝູຜາກສູໜຶ່ງໂຕ. ຮອດມື້ແຕ່ງດອງມີງົວມອບອີກໜຶ່ງໂຕ, ຄຳໜັກ 2 ສະຫຼຶງ, ເງິນຈະທອດອີກ 15 ລ້ານກີບ. ດັ່ງນັ້ນເຈົ້າໂຄດທັງສອງຝ່າຍ ຄືຝ່າຍຊາຍ ແລະ ຝ່າຍຍິງ ພ້ອມອຳນາດການປົກຄອງບ້ານ ແລະ ການຈັດຕັ້ງທຸກຂັ້ນ ຈຶ່ງໄດ້ພ້ອມກັນເຮັດບົດບັນທຶກສະບັບນີ້ໄວ້ເພື່ອເປັນຫຼັກຖານ ຂໍຜູກມັດຕໍ່ສັນຍາໄວ້ນີ້ ຖ້າຫາກວ່າຊາຍໜີຍິງໂດຍບໍ່ຖືກຕ້ອງ ຫຼືວ່າເນາະ ຟັງເດີ ຟັງເດີ ຊາຍໂດຍບໍ່ຖືກຕ້ອງ ທັງເຈົ້າໂຄດທັງສອງຝ່າຍ ຈະໄດ້ມີການປັບໃໝຕາມສິນສອດຄ່າດອງທີ່ໄດ້ກຳນົດໄວ້ນີ້ເນາະ. ກຳນົດວັນແຕ່ງດອງນີ້ ເດືອນ 2 ລາວ ປີ 2027 ທີ່ບ້ານສີໄລ ທີ 9 ເດືອນ 1 ປີ 2026 ກໍຊິມີເທົ່ານີ້ເນາະ. ອີກເທື່ອໜຶ່ງເນາະ ຟັງເດີ ຟັງເດີ ຟັງເດີ. ໝາຍເຫດ ສ່ວນຮີດຄອງຂອງຝ່າຍຍິງ ໜຶ່ງ ຖ້ວຍ 15 ໃບ ໄກ່ 15 ໂຕ ໝໍ້ໜຶ່ງໜ່ວຍ ງ້າວນີ້ໜຶ່ງດວງ ໝູດຳປອດໜຶ່ງໂຕ ໂອໜຶ່ງອັນ ກະໂຕກສອງແຜ່ນ ແລະ ມີເງິນກົກຮາກອີກ 1 ລ້ານກີບ. ເງິນທີ່ນັ່ງຂອງເຖົ້າແກ່ໃນ 3 ລ້ານ 5 ແສນກີບ ແມ່ນຝ່າຍຊາຍເປັນຜູ້ແຕ່ງມາໃຫ້ໃນມື້ແຕ່ງດອງເນາະ. ແລະ ສ່ວນຮີດຄອງຂອງຝ່າຍຊາຍ ໜຶ່ງ ໝອນໜຶ່ງໜ່ວຍໃນສິ້ນພື້ນແພວາ ເງິນ 2 ແສນກີບ ເສື່ອນອນ ຜ້າຫົ່ມເນາະ ເສື່ອນອນໜຶ່ງ ຜ້າຫົ່ມໜຶ່ງຜືນ ສາດໜຶ່ງຜືນ ແມ່ນຝ່າຍຍິງເປັນຜູ້ແຕ່ງມາໃຫ້ໃນມື້ແຕ່ງດອງ. ກະຊິມີເທົ່ານີ້ເນາະ ທີ່ວ່າ ໄກ່ ໄກ່ເດ້ ໄກ່ສອງໂຕເນາະ ແມ່ນ ລືມໄກ່ສອງໂຕ ປະໝູອອກພັດໄກ່ບໍ່ລົງໃຫ້ເນາະ. ໄກ່ສອງໂຕນະ ຂໍ ບໍ່ໄດ້ເດ້ ຂໍອະນຸຍາດອີກເທື່ອໜຶ່ງເນາະ. ເຈົ້າ ເຈົ້າ ລືມໄກ່. ແລະ ມີໄກ່ອີກສອງໂຕເນາະ. ກະເປັນແນວໃດເນາະ ຂ້າພະເຈົ້າອ່ານມານີ້ ໃນບົດບັນທຶກນີ້ເນາະ ບ່ອນໃດມັນຍັງບໍ່ຄັກບໍ່ແນ່ ຫຼືວ່າຍັງບໍ່ຖືກບໍ່ຕ້ອງ ກະເຊີນທັງສອງຝັ່ງສອງຝ່າຍກະຢິບຍົກຍົກຂຶ້ນເນາະ. ມັນຍັງບໍ່ຄັກ ຄັນວ່າຖືກແລ້ວ ຖືກຕ້ອງຢູ່ບໍ່ ກະພ້ອມກັນລົງລາຍເຊັນເນາະ. ເຫັນດີ ເຫັນດີ ມື້ມາທັບເວົ້າກັນເພິ່ນອີກຄືວ່າງົວລູກໂຕ ແລ້ວກະງົວເປັນງົວຕາຍ. ເອົາກັນ ບໍ່ເປັນຫຍັງດອກ ໂຕນັ້ນມັນບໍ່ເປັນຫຍັງ ໂຕນັ້ນໂຕມັນຂາດມ້ຽນ ໂຕນັ້ນ ຄືບໍ່ມີຄວາຍຊັ້ນດອກ ຄືບໍ່ມີຄວາຍ ມັນບໍ່ມີ ບໍ່ ງົວກໍໄດ້ ງົວກໍໄດ້ ບໍ່ມີງົວກໍໄດ້ ມັນບໍ່ມີຄວາຍກໍເອົາງົວແທນ. ຢ້ານວ່າເນາະ. ຮອດມື້ປະ ເພິ່ນວ່າຄວາຍນະ ມື້ປະເອົາງົວເດ້ວ່າ ແລ້ວ ງົວກໍໄດ້ ມັນໜ້າທີ່ ມັນກໍປະແລ້ວກໍເພິ່ນກໍບໍ່ຫາຫຍັງແລ້ວເນາະ ປະໄວ້ເລີຍແຫຼະ. ອັນຄືເພິ່ນເວົ້າໄດ້ຢູ່ທີ່ ໃສ່ແມ່ດອງ ແລ້ວກໍເອື້ອຍນ້ອງທາງດອງກັບຊາຍນະ ຜູ້ໜຶ່ງສອງຄົນ. ພໍ່ປູກ ໃສ່ບັກເຂົ້າຕົງ ບໍ່ຈິກເດີເນາະ ເອົາແປກໆ ໃສ່ຊື່ ບໍ່ຊື່ ບໍ່ຊື່ເຈົ້າເນາະ. ໂອເຄ ໄດ້ ນີ້ແຫຼະພະຍານ ທາງມໍໄຊ ໜຶ່ງ ສອງ ສາມ ໄປໃສ່ ທາງເຈົ້າຫັ້ນແລ້ວ ເອື້ອຍນ້ອງເຈົ້າ ຮະ. ພະຍານສອງກ້ຳສອງຝ່າຍເນາະ ຝ່າຍຍິງ ຫຼືວ່າທາງຝ່າຍຊາຍເນາະ ຜູ້ເປັນພະຍານໃນລະຫວ່າງການສູ່ຂໍໃນຄັ້ງນີ້ວ່າຊັ້ນຊະ. ຫຼານຂ້ອຍເຂົ້າມາແລ້ວ ໄປ ຫຳ ເຂົ້າໄປໃນໄປ ສອງສາມເນາະ ຜູກຄໍພໍກັນແລ້ວ ຜູກກັນ ຜົວຈະຢູ່ທາງນັ້ນ ຜົວເຈົ້າຫັ້ນ ຜົວຈະຢູ່ທາງນັ້ນ ຜົວເຈົ້າ ຜູ້ຊາຍຍ່າງມາທາງນີ້ ຜູ້ຊາຍມານັ່ງ ເຈົ້າມານັ່ງທາງນີ້ ເຈົ້າເລີຍນີ້ ເຈົ້າຫັ້ນມານັ່ງທາງນີ້ ຜົວຈະຫຍັບໄປພຸ້ນ ຜົວເຈົ້າຫັ້ນ ຫຍັບ ຈົດໃຫ້ຮອດສາມ ສາມຄົນບໍ່? ຍັງແຕ່ເຈົ້າ ເຈົ້າກໍຄົບແລ້ວ ໃຜແດ່ ໃຜເຂົ້າຮ່ວມ ໄປລຸ້ນເດີ ບອກເພິ່ນນະ ຂຽນຊ່ອງໄວ້ແລ້ວ. ສອງໃບບໍ່? ຄືເກົ່າຫັ້ນແຫຼະ. ເອົາດຳໆເນາະ ຈັ່ງຊິສົດຕິ່ງກັນແປັບດຽວ. ເຮັດເພິ່ນຊື້ເພິ່ນ. ຜູ້ອື່ນໄດ້ຍິນ ຊິສົດຕິ່ງແປັບໆ ສະມິດນັ້ນຈະໝົດເລີຍ. ນີ້ຂຽນນັ້ນຕົງນີ້ແຮງແລ້ວເດ້ເຮົານະ. ອັນນີ້ແມ່ນໃຜ? ທາງດອງ ເນາະ ຊື່ຫຍັງນະ? ອ່ານມາເດີ ອ່ານເຈົ້າຂຽນໃຫ້ລາວໂລດ. ຊື່ພູຄຳ ພູຄຳທອງ. ພູຄຳທອງ. ໂພບໍ່? ຄຳພູທອງ. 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 ຄຳພູທອງບໍ່ດອກ. ຄຳພູທອງເນາະ. ຂຽນລົງໂລດ ຄຳພູທອງ. ອັນນີ້ຊິເປັນອັນເຊັນຊື່ຝ່າຍຊາຍ ພີ່ນ້ອງເອີຍ ສັກຂີພິຍານນີ້ແຫຼະ ສູ່ຂໍໃນຄັ້ງນີ້ເນາະ. ເອົາ ກໍແມ່ນໄປຜູກຄໍຕໍ່ແຂນເອົາຫຼານໃພ້ກ່ອນບາດນີ້ ພີ່ນ້ອງເນາະ. ໃຫ້ເພິ່ນຜູກແລ້ວກ່ອນ ດຽວທາງບ່າວຕູນຊິເຂົ້າໄປຜູກໃຫ້ນັ້ນກ່ອນ ມື້ໄຫວ້ມື້ຂໍ ມື້ແຕ່ງນີ້ກໍ ຈຶ່ງຄ່ອຍວ່າກັນອີກເທື່ອໜຶ່ງ. ປີໜ້າຖ້າໄມ້ຫາເງິນຫາຄຳໄດ້ ແລ້ວກໍຈັ່ງຫາມື້ຫາວັນ. ນີ້ ໂອ້ ເບິ່ງ ບໍ່ແມ່ນວ່າຢາກໄປໃສແລ້ວໄປໂລດບໍ່ໄດ້. ໄດ້ກໍເຮັດເອົາໂລດ. ໄດ້ເຂົ້າກໍເຮັດນາຫຼາຍໆ ໄດ້ເງິນກໍຫາ. ຫາບໍ່ໄດ້ເລີຍເນາະ. ມີຄອບມີຄົວແລ້ວ. ບໍ່ໄດ້ໄປແຕ່ງໆ ຊ້ຳໆ ໄດ໋. ບໍ່ແມ່ນວ່າໃຜຢາກໃຜກິນເດີເຂົ້າ. ແຕ່ງມາ ເຂົ້າມາ ເຂົ້າມາ ເຂົ້າ ເຂົ້າ. ປຶກສາແລ້ວ ຕັ້ງແຕ່ເຊົ້າ ເອົາແຕ່ໄມ້ເລີຍ ສ້າງຄອບສ້າງຄົວແລ້ວ. ຫາແລ້ວ. ບໍ່ໄດ້ ຫາມີເງິນຕ້ອງເກັບໄວ້. ທັນໄລບໍ່? ທັນໄລ ເອົາເລື່ອຍໄລ. ນີ້ກໍເປັນໝູ່ເພິ່ນນະ ສູ່ຂໍເມຍນຳ. ຂໍນຳພໍ່ເຖົ້າເດີ ເຖົ້າມາແຕ່ໃສເຖົ້າ. ເຮີ້ຍ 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 ມີ ມາໄດ້ 50 ພັນບາດ ໃສ່ຂັນໃຫ້ເພິ່ນເອົາ. ອັນບໍ່ມີເງິນກໍໃຫ້ພໍ່ແມ່ເຖົ້າ ພໍ່ເຖົ້າໂລດ. ດຽວໃຫ້ພໍ່ເຖົ້າແມ່ເຖົ້າເນາະ. ແມ່ເຖົ້າເປັນແມ່ເຖົ້າກໍແມ່ເຖົ້າບໍ່ມີເງິນນະ. ຢູ່ໃນຝາຍນີ້ບໍ່? ແມ່ນ ຝາຍບັກ ຕອນນັ້ນກົກໄມ້ຍັງບໍ່ທັນຫັກ. ພີ່ນ້ອງເອີຍ ກະມາຜູກແຂນເອົາຫຼານໃພ້ກ່ອນບາດນີ້. ມາລະມາ ເອົາເດີ ບາດນີ້ ມື້ນີ້ກໍມື້ງາມຍາມດີ ໃຫ້ຄົນນີ້ດີກວ່າເກົ່າ ດີກວ່າເກົ່າເດີ. ເອົາກັນແລ້ວກໍໃຫ້ເບິ່ງໃຫ້ແຍງ ໃຫ້ຮັກແພງກັນແຫຼະເຮີ້ຍເນາະ ໜັກເບົາເອົາສູ້ແຫຼະ ທັງເຈົ້າກໍໄດ້ ມີຫຍັງກໍຄ່ອຍບອກຄ່ອຍສອນເອົາກັນຫັ້ນແຫຼະເດີນາງເດີ. ເປັນຄູ່ສ້າງຄູ່ສາເນາະ ໃຫ້ຫາເງິນຫາຄຳກໍໃຫ້ໄດ້ໃຫ້ໝານເດີ. ນາງມາ ໂອເຄ ເອົາ ມາ ບາດນີ້ ອັນນີ້ກໍເປັນຫຼານ ພີ່ນ້ອງເອີຍ ກໍໃຫ້ເບິ່ງແຍງຮັກແພງເອົາກັນແລ້ວບາດນີ້ເດີ ໄດ້ລູກໄດ້ເມຍແລ້ວກໍໄດ້ເນາະ ກໍໜັກເບົາເອົາສູ້ໄດ້ຫຼາຍ. ບໍ່ໃຫ້ອັນນັ້ນແຫຼະ ໃຫ້ເບິ່ງແຍງເອົາກັນນັ້ນແຫຼະ ວ່າຊັ້ນຊະເນາະ ໃຫ້ຫາເງິນຫາຄຳກໍໃຫ້ຮັ່ງໃຫ້ມີເນາະ. ບາດນີ້ ໂອເຄ ໄປລະໄປ. ເອົາ ກໍຖືວ່າແລ້ວແຫຼະ ບາດນີ້ພີ່ນ້ອງເອີຍ ຕົກລົງເປັນເອກະສານແລ້ວເນາະ. ບ່າວຕູນກໍຊິໄດ້ຂໍຈົບຄລິບ ປິດຄລິບກ່ອນ ຮີດຄອງປະເພນີເນາະ. ໂອເຄ ພີ່ນ້ອງເອີຍ ທາງບ່າວຕູນກໍຖືວ່າໄດ້ມາໄຫວ້ຄອງໃຫ້ຫຼານຊາຍເນາະ ຖືວ່າແລ້ວເສັດສິ້ນເປັນທີ່ຮຽບຮ້ອຍ. ເລື່ອງຄ່າສິນສອດ ຫຼືວ່າຄອງເນາະ ກໍຕາມທີ່ເພິ່ນໄດ້ໂອ້ລົມໄວ້ວ່າຊັ້ນຊະ. ແຕ່ວ່າຖອກກັນຫຍັງແລ້ວຮຽບຮ້ອຍແລ້ວລະ ແຕ່ກໍບໍ່ໄດ້ເບິດພີ່ນ້ອງເອີຍ ຄ້າງໄວ້ ກໍຄືຕາມບົດບັນທຶກເພິ່ນ ທີ່ເພິ່ນທັງເຖົ້າແກ່ໃນບ້ານໃນໂຮມເນາະ ທີ່ເພິ່ນໄດ້ມາເປັນສັກຂີພິຍານສອງກ້ຳສອງຝ່າຍວ່າຊັ້ນຊະ ໃຫ້ຮັບຮູ້ນຳກັນ. ກໍຖືວ່າແລ້ວຮຽບຮ້ອຍພີ່ນ້ອງເນາະ ຜູກຄໍຕໍ່ແຂນ ຮັບເອົາບາດນີ້. ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ເຂົ້າມາເປັນກຳລັງແຮງໃຈເນາະ ແລະ ກົດຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເນາະ ຂໍໃຫ້ລ່ຳຂໍໃຫ້ລວຍເດີພີ່ນ້ອງເດີ. ສຳລັບຄລິບນີ້ບ່າວຕູນລາແລ້ວ ພົບເຈີກັນຄລິບໜ້າເດີພີ່ນ້ອງເດີເນາະ. ກໍບໍ່ມີຫຍັງຫຼາຍ ໃນຄລິບນີ້ກໍມາຂໍເມຍໃຫ້ຫຼານຊາຍ ແລ້ວກະຕ່າງຖ່າຍໃຫ້ພີ່ນ້ອງ FC ໄດ້ເບິ່ງ ຮີດຄອງປະເພນີແຕ່ລະບ້ານ ແຕ່ລະເມືອງ ແຕ່ລະແຂວງ ມັນຊິແຕກຕ່າງກັນຫັ້ນນະພີ່ນ້ອງເນາະ. ນີ້ກໍເປັນຊົນເຜົ່າລາວເທິງ ຮີດເພິ່ນກໍຄ່ອນຂ້າງຊິຫຼາຍແດ່ໜ້ອຍໜຶ່ງເນາະ. ເອົາ ບໍ່ວ່າກັນ ຢູ່ດີມີແຮງພີ່ນ້ອງ ສະບາຍດີເດີພີ່ນ້ອງເດີ ໄປ.